ຖ້າເວົ້າເຖິງ ຍຸດ ສາລະວັນ ສິນລະປິນຊື່ດັງຂອງລາວຄົນນີ້ ກໍຄົງຈະບໍ່ມີໃຜທີ່ບໍ່ຮູ້ຈັກແນ່ນອນ, ເພາະວ່າຜົນງານເພງຂອງຄົນນີ້ມີຍອດວິວລວມກັນຫຼາຍລ້ານວິວເລີຍ. ແລະ ຕາມການສັງເກດຂອງແອດມິນ, ຍຸດ ສາລະວັນ ຖືວ່າເປັນສິນລະປິນນັກຮ້ອງຄົນໜຶ່ງຂອງລາວທີ່ວ່າມີຄົນມັກ ແລະ ຮັກຫຼາຍ. ເບິ່ງຈາກຍອດວິວເພງແຕ່ລະເພງ ແລະ ເບິ່ງຈາກຍອດໄລ້, ການຄອມເມັນ ແລະ ອື່ນໆ. ແລະ ໃນຄລິບນີ້ທາງຢາກເລົ່າຈະພາທຸກທ່ານໄປເບິ່ງຫ້າເຫດຜົນທີ່ເຮັດໃຫ້ຄົນມັກ ແລະ ຮັກໃນໂຕຂອງ ຍຸດ ສາລະວັນ, ເຊິ່ງຈະມີເຫດຜົນໃດແດ່ນັ້ນ ດຽວເຮົານີ້ໄປຟັງນຳກັນເລີຍ. ເຫດຜົນທີຫ້າ ໂລ່ງລັງແລ້ວບໍ່ລືມຮາກເຫງົ້າ. ສຳລັບ ຍຸດ ສາລະວັນ ຖືວ່າເປັນສິນລະປິນນັກຮ້ອງລາວຄົນໜຶ່ງທີ່ຫຼັງຈາກທີ່ໂດ່ງດັງ ແລະ ມີຊື່ສຽງແລ້ວ ກໍຍັງຄົງໃຊ້ຊີວິດຕາມວິຖີຊີວິດປົກກະຕິ ຄືກັບຕອນທີ່ຍັງບໍ່ທັນໄດ້ໂດ່ງດັງ, ບໍ່ໄດ້ມີການອັບເກຣດການໃຊ້ຊີວິດຂຶ້ນຫຼາຍພໍປານໃດ, ພຽງແຕ່ວ່າມີການຊື້ລົດຄັນໃໝ່ເທົ່ານັ້ນ. ເຊິ່ງແນ່ນອນອັນນີ້ເຮົາກໍເຂົ້າໃຈໄດ້ ເນື່ອງຈາກວ່າເປັນສິ່ງຈຳເປັນໃນການໄປການມາ, ການໄປຫຼິ້ນຄອນເສີດຢູ່ສະຖານທີ່ຫ່າງໄກ, ອັນນີ້ເຮົາກໍເຂົ້າໃຈໄດ້. ເຊິ່ງຂະໜາດ ຍຸດ ສາລະວັນ ໄປງານວັນເກີດຂອງສາມີໂອພີ ທີ່ວ່າມີແຕ່ຄົນຫຼັງໆ, ຄົນຫຼໍ່ໆງາມໆ ທີ່ໄປງານວັນເກີດໃນຄັ້ງນັ້ນ, ຍຸດ ສາລະວັນ ກໍຍັງທຳການແຕ່ງໂຕທີ່ແບບວ່າເປັນສະໄຕຂອງໂຕເອງຂະໜາດ ແລະ ຂຶ້ນໄປຮ້ອງເພງຢູ່ເທິງເວທີ, ເອີ້ນໄດ້ວ່າເປັນໂຕຂອງໂຕເອງຂະໜາດສຳລັບ ຍຸດ ສາລະວັນ ແລະ ບໍ່ໄດ້ມີການຍຶດຕິດກັບວັດຖຸມີຄ່າແຕ່ຢ່າງໃດ. ໂດຍຄລິບດັ່ງກ່າວສະແດງໃຫ້ເຮົາເຫັນເຖິງການແຕ່ງໂຕຂອງ ຍຸດ ສາລະວັນ ແລະ ການໃຊ້ຊີວິດຕິດດິນຂອງ ຍຸດ ສາລະວັນ. ເຖິງແມ່ນວ່າຕົນເອງຈະເປັນສິນລະປິນນັກຮ້ອງແນວໜ້າຂອງລາວແລ້ວກໍຕາມ. ເຫດຜົນທີສີ່ ເພາະບໍ່ອາຍໃນການໃຊ້ຊີວິດບໍ່ຫຼູຫຼາ. ໂດຍໃນວັນທີ 7 ເດືອນຕຸລາ ປີ 2022 ຍຸດ ສາລະວັນ ໄດ້ທຳການໂພສວ່າ ໃຜທີ່ຖາມວ່າຢາກເຫັນເຮືອນຈານຍຸດ ນີ້ເດີ ບໍ່ໄດ້ໃຫຍ່, ຖາມວ່າອາຍບໍ່? ບໍ່ເຄີຍອາຍ. ເຊິ່ງດ້ວຍໂພສນີ້ກໍເຮັດໃຫ້ຜູ້ຄົນຮັກໃນໂຕຂອງ ຍຸດ ສາລະວັນ ເຂົ້າໄປຕື່ມ ຫຼັງຈາກທີ່ໄດ້ເຫັນໂພສນີ້, ເຊິ່ງຊາວເນັດຫຼາຍຄົນກໍເຂົ້າມາຄອມເມັນຊົມເຊີຍໂຕຂອງ ຍຸດ ສາລະວັນ ທີ່ຍຸດບໍ່ເຄີຍອາຍໃນສິ່ງທີ່ຕົນເອງມີ, ເຊິ່ງໜຶ່ງໃນນັ້ນກໍຄືລຸງເທີ ຢູ່ນາ ທີ່ເພິ່ນໄດ້ມາຄອມເມັນເອົາໄວ້ວ່າ ຄົນທີ່ມາຈາກຕົ້ນທຶນທີ່ຕ່ຳເທົ່າໃດ ແຕ່ສາມາດພາຂຶ້ນຢູ່ຈຸດທີ່ສູງເທົ່າໃດ ຍິ່ງໜ້າພູມໃຈເທົ່ານັ້ນ, ບໍ່ແມ່ນເລື່ອງທີ່ໜ້າອາຍ. ອັນນີ້ກໍເປັນສິ່ງທີ່ລຸງເທີໄດ້ມາຄອມເມັນໄວ້ຢູ່ໃນໂພສຂອງ ຍຸດ ສາລະວັນ. ເຫດຜົນທີສາມ ເພາະເປັນກັນເອງກັບແຟນຄລັບ. ໂດຍແອດມິນໄດ້ມີໂອກາດໄປເບິ່ງຄລິບທີ່ ຍຸດ ສາລະວັນ ລາວນີ້ໄປສະແດງຄອນເສີດມາ, ກໍພົບວ່າ ຍຸດ ສາລະວັນ ມີຄວາມເປັນກັນເອງກັບ FC ຂະໜາດ ແລະ ຍຸດຍັງມີການຖ່າຍຮູບກັບ FC ຄົນທີ່ມາເບິ່ງຄອນເສີດນຳ. ໂດຍຍຸດໄດ້ມີການຖ່າຍຮູບຮ່ວມກັບ FC ເອີ້ນໄດ້ວ່າເກືອບທຸກຄັ້ງທີ່ຍຸດໄດ້ໄປສະແດງຄອນເສີດເລີຍ. ນັ້ນກໍສະແດງໃຫ້ເຫັນເຖິງຄວາມເອົາໃຈໃສ່ FC ຂອງຍຸດ ແລະ ແອດມິນເຊື່ອວ່າເມື່ອຫຼາຍຄົນໄດ້ຮ່ວມຖ່າຍຮູບນຳ ຍຸດ ສາລະວັນ ແລະ ເຫັນຍຸດເອົາໄປໂພສລົງໃນເຟສບຸກສ່ວນໂຕຂອງຕົນເອງ, FC ຂອງຍຸດເຫຼົ່ານັ້ນຄົງຈະຮັກ ຍຸດ ສາລະວັນ ແຮງຂຶ້ນໄປຕື່ມແນ່ນອນ. ແນ່ນອນວ່າຄົນທີ່ໂດ່ງດັງບວກກັບນິໄສບໍ່ຍິ່ງ, ຄົນແບບນີ້ໜ້າຈະມີແຟນຄລັບຫຼາຍ ແລະກະມີຄົນທີ່ມັກ ຄົນທີ່ຮັກຫຼາຍ. ເຊິ່ງໜຶ່ງໃນຄົນທີ່ວ່າມີນິໄສແບບນັ້ນກໍຄື ຍຸດ ສາລະວັນ ນີ້ລະເນາະ. ເຫດຜົນທີສອງ ເພາະເປັນຄົນອາລົມດີ ແລະ ຂີ້ຫຼິ້ນ. ໂດຍຄວາມອາລົມດີຂອງ ຍຸດ ສາລະວັນ ໄດ້ສະແດງອອກໃຫ້ເຮົາເຫັນຢູ່ຫຼາຍບ່ອນເລີຍ, ບໍ່ວ່າຈະເປັນການແຕ່ງເພງໃສ່ STS 73 ທີ່ມີຊື່ເພງວ່າ ຢຸດບໍ່ໄດ້ເຈົ້າຊູ້ STS 73 ພຸ້ນ, ໂດຍມີຄວາມຍາວພຽງ 47 ວິນາທີ. ໂດຍ ຍຸດ ສາລະວັນ ແມ່ນແຕ່ງຂຶ້ນມາເພື່ອຮ້ອງໃສ່ STS 73 ໂດຍສະເພາະ, ເຊິ່ງເອົາບີດ ແລະ ທຳນອງເພງມາຈາກເພງທີ່ມີຊື່ວ່າ ຂ້ອຍບໍ່ໄດ້ເຈົ້າຊູ້ ຂອງສາລິກາ. ຫຼືອີກບ່ອນໜຶ່ງທີ່ສະແດງໃຫ້ເຮົາເຫັນວ່າ ຍຸດ ສາລະວັນ ເປັນຄົນອາລົມດີ ກໍຄືຄລິບທີ່ຍຸດເຕັ້ນໃນຕິກຕັອກ. ເຖິງແມ່ນວ່າບຸກຄົນທີ່ເຮົາເຫັນຜ່ານໜ້າຈໍ ມີຄວາມເປັນໄປໄດ້ສູງວ່ານິໄສຂອງພວກເຂົາຈະບໍ່ຄືກັບໃນຊີວິດຈິງ, ແຕ່ແອດມິນນີ້ເປັນຄົນທີ່ເບິ່ງຄົນເປັນ ຫຼັງຈາກທີ່ວ່າໄດ້ເຮັດຄລິບກ່ຽວກັບຄົນຫຼັງມາຫຼາຍຄົນ. ເຊິ່ງແອດມິນນີ້ເຊື່ອວ່າໃນຊີວິດຈິງ ຍຸດ ສາລະວັນ ກໍຄົງຈະເປັນຄົນທີ່ແບບຄືເຮົາເຫັນໃນໜ້າຈໍຫັ້ນແຫຼະເນາະ, ແຕ່ກໍອາດຈະມີອາລົມດີ ອາລົມບໍ່ດີແດ່ຫັ້ນແຫຼະ. ຄົນເຮົາກໍຕ້ອງມີຊ່ວງອາລົມດີ ແລ້ວກໍອາລົມບໍ່ດີແດ່ຫັ້ນແຫຼະເນາະ, ບໍ່ແມ່ນຊິມີແຕ່ອາລົມດີຕະຫຼອດ. ອາລົມດີຕະຫຼອດນີ້ໜ້າຈະເປັນຄົນແບບບໍ່ເຕັມເນາະ. ເຫດຜົນທີໜຶ່ງ ບໍ່ລືມບຸນຄຸນຄົນທີ່ປຸກປັ້ນ. ດັ່ງທີ່ເຮົາຮູ້ກັນວ່າ ຍຸດ ສາລະວັນ ໂດ່ງດັງ ແລະ ມີຊື່ສຽງລະດັບໜຶ່ງດ້ວຍຕົນເອງ, ດ້ວຍການທີ່ວ່າ ຍຸດ ສາລະວັນ ທຳການຄັບເວີເພງລົງໃນຕິກຕອກ. ແຕ່ບຸກຄົນທີ່ເຮັດໃຫ້ ຍຸດ ສາລະວັນ ໂດ່ງດັງ ແລະ ມີຊື່ສຽງຂຶ້ນມາໄດ້ທຸກມື້ນີ້ ນັ້ນກໍຄື ສາມີໂອພີ ນັ້ນເອງ. ໂດຍບຸກຄົນທີ່ຢູ່ເບື້ອງຫຼັງເພງເກືອບທຸກເພງຂອງ ຍຸດ ສາລະວັນ, ບຸກຄົນທີ່ຄອຍເຮັດບີດເພງໃຫ້, ບຸກຄົນທີ່ຄອຍມິກສຽງໃນເພງຂອງ ຍຸດ ສາລະວັນ ນັ້ນກໍຄື ສາມີໂອພີ ນັ້ນເອງ. ແລະ ນັບຕັ້ງແຕ່ ຍຸດ ສາລະວັນ ໄດ້ທຳການເຂົ້າໄປຢູ່ໃນຄ້າຍຂອງ ສາມີໂອພີ ກໍຄືຄ້າຍເພງທີ່ມີຊື່ວ່າ ພານຸວົງ. ຫຼັງຈາກທີ່ ຍຸດ ໄດ້ໂດ່ງດັງ ແລະ ມີຊື່ສຽງແລ້ວ, ຍຸດ ຍັງຄົງຢູ່ໃນຄ້າຍນີ້ຢູ່ ທັງໆທີ່ມີຄ້າຍຈາກຝັ່ງໄທຫຼາຍຄ້າຍທີ່ວ່າເປັນຄ້າຍດັງໆ ຢາກໄດ້ໂຕ ຍຸດ ໄປຢູ່ນຳເປັນຈຳນວນຫຼວງຫຼາຍຄ້າຍເລີຍ. ແຕ່ວ່າ ຍຸດ ກໍຍັງຄົງຢູ່ໃນຄ້າຍພານຸວົງຂອງ ສາມີໂອພີ. ເຊິ່ງຄົນທີ່ວ່າຮັກ ຍຸດ ສາລະວັນ ໃນເຫດຜົນຂໍ້ທີໜຶ່ງນີ້ ກໍຄົງຈະເປັນ ສາມີໂອພີ ນີ້ລະເນາະ. ອັນນີ້ກໍເປັນຫ້າເຫດຜົນທີ່ວ່າຄົນມັກ ແລະ ຮັກໃນໂຕຂອງ ຍຸດ ສາລະວັນ ສິນລະປິນນັກຮ້ອງຊື່ດັງຂອງລາວ. ໂດຍໃນປັດຈຸບັນນີ້ ຍຸດ ສາລະວັນ ມີຜູ້ຕິດຕາມໃນເຟສບຸກແລ້ວ 29,000 ກວ່າຄົນ, ໃນຕິກຕອກ 640,000 ກວ່າຄົນ, ໃນຢູທູບ 340,000 ກວ່າຄົນ. ກໍຖືວ່າເປັນສິນລະປິນນັກຮ້ອງຄົນໜຶ່ງຂອງລາວທີ່ມີຜູ້ຕິດຕາມຫຼາຍທຸກແພລດຟອມເລີຍເນາະ. ເຊິ່ງສຳລັບຄລິບນີ້ ທາງຢາກເລົ່າວັນທູເທວກໍຈະມາພຽງເທົ່ານີ້ລະ. ຂໍຂອບໃຈໝົດທຸກທ່ານທີ່ວ່າເຂົ້າມາເບິ່ງ ແລ້ວເຮົານີ້ມາເຈີກັນໃໝ່ໃນຄລິບໜ້າ. ສາລະວັນກໍມີແຕ່ຄົນ